ະບາຍດີ, ມື້ນີ້ວັນທີ 26 ເດືອນ 6 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ. ດົນແລ້ວບໍ່ໄດ້ມາເວົ້າ ເພາະວ່າຫຼາຍວຽກຫຼາຍງານແດ່ເນາະ ກໍເລີຍສັບສົນແດ່ວຽກງານກໍໄດ້ ເລີຍບໍ່ມີເວລາມາແຕ່ງເນາະ ແຕ່ງພາບແຕ່ງຫຍັງເພື່ອອອກຂ່າວ. ສະນັ້ນແລ້ວກໍພໍ້ກັນມື້ໃດກໍເອົາມື້ນັ້ນເນາະ ບໍ່ເປັນຫຍັງ ເພາະວ່າສະພາບການທຸກມື້ນີ້ມັນ ທົ່ວໂລກເຮົານີ້ ມັນມີການປ່ຽນແປງຫຼາຍອັນຫຼາຍແນວ ເພາະວ່າມີປະເທດໜຶ່ງທີ່ເຮັດໃຫ້ອາເມລິກາ ເອີ້ນວ່າໝົດອຳນາດເນາະ ສະແດງອຳນາດບໍ່ອອກ ເພາະວ່າການກະທຳຂອງພວກເຂົານະເນາະ ເປັນການລະເມີດກົດບັດຂອງສະຫະປະຊາຊາດ ແລ້ວກໍເປັນການລະເມີດກົດໝາຍລັດຖະທຳມະນູນຂອງໂຕເອງເນາະ ກໍເລີຍເຮັດໃຫ້ວ່າມີຊາດໜຶ່ງທີ່ເປັນຊາດຢູ່ໃນຂົງເຂດຕາເວັນອອກກາງເນາະ ເຊິ່ງບໍ່ມີ ເມື່ອກ່ອນນະ ອາເມລິກາບອກວ່າຈະປາບຈັ່ງຊັ້ນຈັ່ງຊີ້ແຫຼະ ຄືອີຣານເນາະ ຊຶ່ງອີຣານບໍ່ແມ່ນເວົ້າໃດ ກໍໄດ້ມີການພົວພັນກັບຣັດເຊຍນີ້ມານານແລ້ວເນາະ ນານ ຍາວນານ ແລ້ວກໍມີການເຊັນສັນຍາຫຼາຍສິ່ງຫຼາຍຢ່າງ ໂດຍສະເພາະທາງດ້ານການຮ່ວມມືດ້ານຍຸດທະສາດ ທາງດ້ານລູກສອນໄຟຍຸດທະສາດຫຍັງຕ່າງໆ ດ້ານການທະຫານ ດ້ານເສດຖະກິດເນາະ ດ້ານພະລັງງານ ດ້ານຫຍັງ ກໍຖືວ່າມີການເຊັນສັນຍາຮ່ວມມືຮອບດ້ານນັ້ນແຫຼະ ຄັນຊິເວົ້າເນາະ ເຮັດໃຫ້ອີຣານສ້າງຄວາມເຂັ້ມແຂງແບບບໍ່ມີໃຜຄິດອອກເນາະ. ຜູ້ໃດກໍອ່ານວ່າອີຣານນີ້ຈະຕົກທ່າຮັບ ແຕ່ເມື່ອໃນເປີດບັ້ນຮົບປຶບເນາະ ອາເມລິກາ ຄືຂ້າພະເຈົ້າເຄີຍເວົ້າມາຫັ້ນແຫຼະ ສັ່ງໃຫ້ອິດສະຣາແອນໄປຖະຫຼົ່ມ ຖະຫຼົ່ມແລ້ວເປັນແນວໃດ? ຖືກຕອບໂຕ້ກັບພຽງອາທິດດຽວເນາະ ອາທິດດຽວ 7 ມື້ເທົ່ານັ້ນ ຖືວ່າຍອມ ຍອມ ກ່ອນຊິຍອມ ອາເມລິກາພັດເອົາໄປຖິ້ມໃສ່ອີກວ່າທຳລາຍຖານປະລະມະນູ ຖານຫຍັງຕ່າງໆຂອງອີຣານ ເພື່ອເຮັດໃຫ້ໂລກນີ້ເຫັນວ່າ ໂອ້ ບໍ່ມີແລ້ວ ຢຸດປະຕິບັດການໄດ້ແລ້ວ. ຄັນອາເມລິກາໄດ້ທຳລາຍແນວນັ້ນແລ້ວນະ ບໍ່ມີທາງອາເມລິກາຊິຢຸດເນາະ. ແຕ່ໃນຄວາມເປັນຈິງ ໃນເວລາທີ່ຈະເອົາຍົນໄປຖິ້ມຫັ້ນ ທຣຳໄດ້ໂທຫາປະທານາທິບໍດີປູຕິນແລ້ວເນາະ ວ່າດຽວນີ້ຫຼັງຈາກຂ້ອຍໄປຖິ້ມລະເບີດແລ້ວ ແລ້ວຂ້ອຍຂໍເຈລະຈາສະຫງົບເສິກໄດ້ບໍ່? ຂໍຫົວສາກ່ອນເນາະ ເພາະວ່າວັງຄຳແຫຼ່ງບອກມາວ່າມັນເປັນແນວນັ້ນເນາະ ເປັນແນວນັ້ນ. ທຣຳໂທຫາປຶບ ສັ່ງໄປຖິ້ມລະເບີດປຶບ ແຕ່ວ່າຖິ້ມ ເຂົາກໍບໍ່ມີຫຍັງໃຫ້ຖິ້ມດອກຢູ່ຫັ້ນ ມັນບໍ່ມີຫຍັງແລ້ວ. ມັນເອົາລະເບີດອັນ 500-600 ກິໂລໄປ ມັນກໍວ່າລະເບີດເຈາະຂຸມລົງເລິກເປັນ 50-60 ແມັດ ມັນບໍ່ມີເນາະ ໝົດປັນຍາເທົ່ານັ້ນແຫຼະ ມັນບໍ່ມີ ອັນມາລະເບີດຢູ່ໃນຫັ້ນແມ່ນຫຍັງ? ໂທມາຮອກ ທີ່ຍິງຈາກທະເລເທົ່ານັ້ນແຫຼະເນາະ. ເພິ່ນເວົ້າວ່າຍິງມາຈາກອັນທະເລຢູ່ໃສ? ເຂົ້າໄປໃກ້ບໍ່ໄດ້ ເຂົ້າໄປໃກ້ບໍ່ໄດ້. ຂີ້ໂມ້ໄປໝົດນະ ຄູ່ມື້ນີ້ນະ. ທີ່ຈິງມັນໄປຍິງເອົາຢູ່ເດີ່ນບິນແຖວໃກ້ໆຫັ້ນແຫຼະ ມາໃສ່ເນາະ. ອັນວ່າຍົນບິນໄປຫ້າຫົກລຳ ມັນບິນບໍ່ຮອດ ໂຄຊື່ໆເນາະ. ໂຕເອງເຮັດແລ້ວກໍໂຕເອງເວົ້າ. ບິນ 37 ຊົ່ວໂມງຫັ້ນນະ ມັນຊິເຕີມນ້ຳມັນຈັກບ່ອນ? ເຕີມຈັກບ່ອນ ຖາມແດ່. ສະນັ້ນ ມັນຊິເອົາຍົນຫຍັງໄປລໍຖ້າຈອດເຕີມນ້ຳມັນ ຊິໄປລໍຖ້າຢູ່ໃສອີກ? ປະເທດໃດໃຫ້ຈຶ່ງ? ສົມມຸດບິນມາທາງປາຊີຟິກ ຊິຈອດ ຈຶ່ງຖ້າເຕີມນ້ຳມັນຢູ່ຫວຽດນາມ ຈຶ່ງຖ້າເຕີມນ້ຳມັນຢູ່ເກົາຫຼີໃຕ້ ເອົາແນວນັ້ນບໍ່? ມາຮອດບາດນີ້ຜ່ານມາອີກ ມາຮອດອັນແຖວອິນເດຍ ແລ້ວຊິຜ່ານຈີນ ຜ່ານທາງໃດ? ມັນຜ່ານບໍ່ໄດ້ຢູ່ແລ້ວເນາະ. ສະນັ້ນມັນໄປທາງໃດ? ທາງເອີຣົບ ເອີຣົບກໍຊິເຕີມຢູ່ໃສ? ເຕີມນ້ຳມັນມາເນາະ. ມາຮອດແລ້ວກໍມາຖິ້ມໃສ່ ທຳລາຍລະບົບອັນນັ້ນຊີ້ ບັດໄປເອົາພາບແທ້ໆ ຜູ້ທີ່ເຂົາເຂົ້າເກັບພາບແທ້ໆຢູ່ໃນຫັ້ນມາ ມັນບໍ່ມີຫຍັງຖືກທຳລາຍ ເຂົາວ່າ. ມັນສ່ຳກັບອັນເອົາໝາກບົມນ້ອຍໄປຖິ້ມໃສ່ ແລ້ວເປັນຂຸມປະມານ 20 ແມັດນີ້ແຫຼະ. ບໍ່ມີຫຍັງຖືກທຳລາຍດອກ. ແຕ່ບາດນີ້ເບື້ອງອີຣານ ຫຼັງຈາກທຳລາຍເບິດແລ້ວ ລະບົບການ ລະບົບຕ່າງໆທີ່ສຳຄັນຂອງອິດສະຣາແອນ ປະທານາທິບໍດີປູຕິນກໍບອກໃຫ້ຢຸດສາກ່ອນເນາະ ບໍ່ຟ້າວຕີຕໍ່. ມື້ສຸດທ້າຍ ອີຣານສົ່ງໄປລູກໜຶ່ງເນາະ ສົ່ງດຽວໆໄປເລີຍ ໄປໃຫ້ອິດສະຣາແອນບອກວ່າທຳລາຍມັນໃຫ້ແດ່ ໄປກໍຍັງບໍ່ທຳລາຍອີກ ທຳລາຍບໍ່ໄດ້ ມັນບໍ່ມີອັນທຳລາຍເນາະ ເຫຼືອລູກດຽວຫັ້ນແຫຼະໄປລົງ ຮອດພື້ນທີ່ຄັກແນ່. ອັນນີ້ເປັນການສັ່ງສອນເນາະ ສັ່ງສອນອາເມລິກາໂດຍຕົງເລີຍ. ນີ້ແຫຼະ ຂ້າພະເຈົ້າເຄີຍເວົ້າມາ 3-4 ປີຫຼັງ ມີຜູ້ທີ່ຈະເຮັດໃຫ້ອາເມລິກາ ເອີ້ນວ່າຍຸຕິບົດບາດຕຳຫຼວດໂລກເນາະ ມັນບໍ່ມີແລ້ວ ດຽວນີ້ບໍ່ມີໃຜຟັງຫົວມັນແລ້ວ ບໍ່ມີໃຜຟັງ. ຊາດຕ່າງໆຢູ່ທາງຕາເວັນອອກກາງ ຖືວ່າຫັນໄປຟັງອີຣານໝົດລະ. ຊາອຸດິອາຣາເບຍ ກາຕາ ຫຼືປະເທດອື່ນໆທີ່ຈະສະໜັບສະໜູນເງິນໃຫ້ອາເມລິກາ ກໍຕົກໃຈລະບາດນີ້. ຂະໜາດວ່າອິດສະຣາແອນທີ່ເຄີຍເວົ້າວ່າເອົາຊະນະ ເຂົາ 7 ມື້ 8 ມື້ ມາມື້ນີ້ 7 ມື້ ຍອມ. ເຫັນບໍ່? ເປັນແນວໃດບາດນີ້? ອາເມລິກາຄິດວ່າຊິເຂົ້າໄປຊ່ວຍ ມາຕິ ຮູຕີພ້ອມຢູ່ແລ້ວທີ່ຈະທຳລາຍນະເນາະ. ແລ້ວຊິໃສ່ຫຍັງມາ? ອັນໃສ່ຍົນບິນມາຫັ້ນເຂົາເຫັນເບິດ. ອັນ B-2 ແມ່ນແຕ່ລຸ້ນພຸ້ນ ຄັນຊິເວົ້າແມ່ນອາວຸດແຕ່ສະໄໝບູຮານ ພະເຈົ້າສາມຫຳ. ອັນນີ້ເຮົາເຫັນກັນຊັດເຈນເນາະ. ບັນດາລູກນ້ອງຂອງອາເມລິກາດຽວນີ້ໃຈຫົດໃຈຫາຍ ໃຈຫົດໃຈຫາຍເດ້. ຄັນຊິຫຼິ້ນທາງດ້ານອາວຸດບໍ່ມີຜູ້ຊ່ວຍ ກໍເລີຍມາຫຼິ້ນນ້ຳລາຍດຽວນີ້ ຫຼິ້ນນ້ຳລາຍ ເອົານ້ຳລາຍຫຼິ້ນກັນດຽວນີ້ນະ ຈົນນ້ຳຖ້ວມບ້ານຖ້ວມເມືອງໝົດ. ຫຼິ້ນສົງຄາມນ້ຳລາຍດຽວນີ້ເນາະ. ໂອ້ຍ ບໍ່ໜ້ອຍເດ້ເນາະ ຄົນເປັນ 60 70 ລ້ານ ຫຼິ້ນນ້ຳລາຍນີ້ຖ້ວມໄດ້ເດ້. ປານແຕ່ກີ້ເຂົາເວົ້າຫັ້ນແຫຼະເນາະ. ຄັນຈີນຍ່ຽວໃສ່ທະເລ ຍ່ຽວໃສ່ນ້ຳຫັ້ນນະ ຖ້ວມເບິດທາງໃຕ້ນີ້ແຫຼະ. ດຽວນີ້ສົງຄາມນ້ຳລາຍມັນເປັນແນວນັ້ນດຽວນີ້ນະເນາະ. ສະນັ້ນແຫຼະ ສົງຄາມດ້ວຍອາວຸດນີ້ບໍ່ມີໃຜກ້າຫຼິ້ນແລ້ວ ເພາະວ່າຄັນຜູ້ໃດໄປຮ່ວມມືກັບທາງຣັດເຊຍກັບຈີນແລ້ວ ຖືວ່າລູກນ້ອງຂອງອາເມລິການະ ເຊີນມັນເວົ້າວ່າມັນເຂັ້ມແຂງ ມັນຊິເອົາຍົນມາທຽບ ເອົາລົດຖັງມາທຽບ ເອົາທະຫານມາທຽບ ມັນກໍຫຼິ້ນບໍ່ໄດ້ດອກເນາະ. ຄິດເບິ່ງ ຢູ່ລາວເຮົານີ້ນະ ຈົນຊອກຫາລູກປືນບໍ່ມີ ອັນເຂົາຫັ້ນຊິມາຍິງຫັ້ນນະ ຈົນໄດ້ໄປຢືມຊະຢືມຊາຍໄປ. ເຄີຍເຫັນມາແລ້ວບໍ່? ສະນັ້ນເຂົາຫຼິ້ນສົງຄາມນ້ຳລາຍດຽວນີ້. ບຶດລະຫາເລື່ອງໃສ່ປະເທດອ້ອມຂ້າງຫັ້ນ ໄປແຈນັ້ນກໍນ້ຳລາຍ ໄປແຈນີ້ກໍນ້ຳລາຍ ໄປແຈນີ້ກໍນ້ຳລາຍ ສຸດທ້າຍຖ້ວມບ້ານຖ້ວມເມືອງດຽວນີ້. ເດືອດຮ້ອນແມ່ນໃຜ? ບັດເດືອດຮ້ອນມາ ບັດເຮັດກັນມາ ປິດຊາຍແດນກັນມາ ເດືອດຮ້ອນໃຜ? ຖ້າເບິ່ງເນາະ ປະຊາຊົນເຂົາຊິອອກມາ ເພາະວ່າຫຼາຍຄົນເຂົາທຳມາຫາກິນ ເຂົາຢືມເງິນຢືມຄຳຢືມຫຍັງມາ ເພື່ອສ້າງສາເສດຖະກິດນັ້ນແຫຼະ ເພື່ອໃຫ້ມີຢູ່ມີກິນນັ້ນແຫຼະ. ປິດເຂົາບາດນີ້ ຈັ່ງເບິ່ງໂລດ ປະຊາຊົນເຂົາແຫຼະຊິຕີກັນເອງນະ ຕີກັບອັນພວກໄປຍາມຢູ່ຫັ້ນແຫຼະ ປົກປ້ອງດ່ານປົກປ້ອງຫຍັງ ເຂົາຊິຕີກັນຈັກໜ່ອຍນະ. ບໍ່ແມ່ນຫຍັງໃດ ແມ່ນຢູ່ຜູ້ທີ່ອັນຄິດວ່າ ເຮັດຕາມໃຈຕົວເອງ ເພາະນ້ຳລາຍມັນຖືກໜ້າຫຼາຍແລ້ວ ອາຍເດ້ເນາະ ເຊັດກໍເໝັນປາກເໝັນເປັນຫຍັງໄປ ກໍເລີຍປິດ ເອົາຜ້າມ່ານໄປກັ້ງໄວ້ ບໍ່ໃຫ້ນ້ຳລາຍມາຫາ. ສົງຄາມນ້ຳລາຍເອີ້ນ ຕ້ອງໄດ້ປະກາດອີກເດ້ເນາະ ສົງຄາມນ້ຳລາຍໂລກຄັ້ງທີໜຶ່ງ ນ້ຳຖ້ວມບ້ານຖ້ວມເມືອງໝົດ. ເພາະວ່າດ້ວຍອາວຸດກໍມີແລ້ວເດ້ ບັດນີ້ຍັງສົງຄາມນ້ຳລາຍບັດນີ້ເນາະ ສົງຄາມການເມືອງກໍມີແລ້ວເດ້. ເອົາ ອັນນີ້ແຫຼະ ເຮົາເຫັນຊັດເຈນແລ້ວວ່າ ສະໝຸນຂອງອາເມລິກາດຽວນີ້ບໍ່ມີຫຍັງແລ້ວເນາະ ບໍ່ມີຫຍັງແລ້ວ. ກອງປະຊຸມນາໂຕ ເອີ້ນວ່າຢາກສ້າງຄວາມເຂັ້ມແຂງ ເພື່ອກົດດັນໃຫ້ຣັດເຊຍເບິ່ງວ່າໂຕເຂັ້ມແຂງ. ຣັດເຊຍກໍເບິ່ງ ຄັນຊິເບິ່ງແບບວ່າເຂັ້ມແຂງກໍເບິ່ງບໍ່ໄດ້ ຣັດເຊຍກໍເລີຍເບິ່ງແບບອັນໝານ້ອຍເຫົ່າກັນນັ້ນແຫຼະເນາະ. ມັນມີ 10 ປາຍໂຕ 20 ປາຍໂຕຢູ່ຫັ້ນ ມັນກໍເຫົ່າກັນ ຍອງແຍງ ຍອງແຍງ ຍອງແຍງ. ມັນເປັນຕາຢ້ານບໍ່ ໝານ້ອຍເຫົ່າ? ບໍ່ເປັນຕາຢ້ານ. ມັນບໍ່ໄດ້ເປັນຕາຢ້ານຈັກດີ້ ເປັນຕາແພງຊ້ຳເນາະ. ຄັນວ່າໂຕໃດມັນກັດດີໆ ເຂົາເອົາໝາກກອກດີດໜ້າຜາກມັນຫັ້ນກໍແລ້ວ. ສຸດທ້າຍແມ່ນໃຜບໍ່ເຂົ້າຮ່ວມ? ຍີ່ປຸ່ນບໍ່ເຂົ້າຮ່ວມ. ຍີ່ປຸ່ນບອກແນວໃດ? ບໍ່ເຂົ້າຮ່ວມ. ຮ່ວມເຮັດຫຍັງ? ເພາະອາເມລິກາເຮັດຜິດເບິດທຸກສິ່ງທຸກຢ່າງ ບໍ່ມີໃຜເວົ້າຫຍັງ ບໍ່ມີໃຜຄັດຄ້ານຫຍັງ. ນາໂຕກໍຢ້ານ ພິລຶກຢ້ານອາເມລິກາ ພາກັນເຂົ້າຮ່ວມ ເຫັນບໍ່? ຮ່ວມ ໄປເຊີນອັນໝໍຕະຫຼົກຫັ້ນໄປ ເຊເລັນສກີຫັ້ນໄປ ໄປຮອດ ບໍ່ມີໃຜສົນໃຈມັນບາດນີ້. ແລ້ວເຂົາຊິສົນໃຈຫຍັງດຽວນີ້ເນາະ? ໄປຮອດກໍໄປຂໍເງິນເຂົາ 500,000 ລ້ານ ນີ້ ມັນຄິດວ່າຄືຊິໄດ້ ຄືແຕ່ກ່ອນ ຂໍສະເໜີເຂົາ 500,000 ລ້ານ ທຳມັນກໍຮອດ ໂອ້ ຄັນມຶງເວົ້າແນວນັ້ນ ມຶງຢ່າສູ່ປາກົດໂຕໃຫ້ກູເຫັນຊະ. ມຶງໄປຢູ່ໄກໆຕີນກູຊະ ວ່າຊັ້ນ. ເປັນແນວນັ້ນເດ້ເນາະ ເພາະວ່າທຳກໍໝົດແລ້ວ ທຳມັນກໍບອກເອງວ່າ ກູນີ້ກໍຍັງຕິດໜີ້ເຂົາຄືກັນ. ຊິໄດ້ຢືມອີກທົ່ວໂລກນີ້ 4 ລ້ານລ້ານ ເພື່ອເອົາມາບໍລິຫານອາເມລິກາ. ເອົ້າ ນີ້ແຫຼະຂ້າພະເຈົ້າເວົ້າແຫຼະ ມັນພິມເງິນອອກມາ ມັນບໍ່ມີໃຜໃຊ້ ແລ້ວກໍເຮັດແນວໃດ? ໄປຂໍໃຫ້ປະເທດນັ້ນເອົາ ຂໍໃຫ້ປະເທດນີ້ເອົາໃນບາດນີ້. ເອົ້າ ຣັດເຊຍກັບຈີນນີ້ຮູ້ວ່າປະຕິເສດແລ້ວ ບໍ່ຊື້ແລ້ວ ພັນທະບັດພັນທະເບິດຫຍັງ ເພາະວ່າອັນເກົ່າກໍຍັງບໍ່ໄດ້ໃຊ້ຢູ່ແລ້ວ. ຣັດເຊຍກໍບໍ່ຊື້ແລ້ວ ເພາະວ່າສິ່ງທີ່ມີຢູ່ໃນອັນລະບົບຂອງເຂົາ ໄປຍຶດໄປອາຍັດ ເອົາໃຫ້ເຊເລັນສກີໃຊ້ ສະນັ້ນບໍ່ຈຳເປັນເນາະ. ປິດອອກມາບໍ່ມີຜູ້ໃຊ້ ບາດນີ້ຄັນບໍ່ມີຜູ້ໃຊ້ເຮັດແນວໃດ? ສິນຄ້າຂາຍບໍ່ອອກ ມັນກໍບໍ່ມີຄ່າ ບໍ່ມີຄ່າ. ບາງປະເທດຍັງເອົາໄປຖິ້ມເປັນອັນ ໂຢ ເປັນຕູ້ອັນລົດໄຟພຸ້ນນະ. ເຂົາເອົາມາໃຊ້ຫຍັງ? ໝົດນີ້ຄ້າຂາຍກັນບໍ່ໄດ້ໃຊ້ລະ. ມຶງແກ່ມາ ມຶງກໍແກ່ຄືນ ເຂົາກໍເອົາໄປເອົາມາແລ້ວ ອາເມລິກາບໍ່ຮູ້ຈັກຊິເອົາໄປໄວ້ໃສດຽວນີ້ເນາະ. ເພາະເອົາໄປ ລະບົບການເງິນຂອງບຣິກເຂົາກໍເຊົາໃຊ້ລະ. ເຂົາບອກວ່າ ເຈົ້າກັບຂ້ອຍບໍ່ມີການຄ້າກັນ ແລະ ຊິເອົາໂຕນີ້ມາບໍ່ໄດ້. ຄັນເຈົ້າຢາກຄ້າ ເຈົ້າຕ້ອງເອົາຄຳມາຄ້າ. ເຈົ້າບໍ່ໄດ້ຢູ່ໃນສົນທິສັນຍາກັບພວກຂ້ອຍ ເຈົ້າຕ້ອງເອົາຄຳມາຄ້າ ມາຄ້ຳປະກັນເນາະ. ລາຄາຄຳກໍພຸ່ງຂຶ້ນໂລດແຫຼະ. ດີແຕ່ວ່າທຣຳມັນຍັງໂທຫາປະທານາທິບໍດີປູຕິນ ຂໍສະຫງົບເສິກ ຂໍຍຸຕິສົງຄາມອີຣານກັບອັນອິດສະຣາແອນ. ຄັນບໍ່ຊັ້ນລາຄານ້ຳມັນພຸ່ງຂຶ້ນຮອດ 400-500 ພຸ້ນ. ຖ້າເບິ່ງເອົາຕິ. ສະນັ້ນແຫຼະ ມາດຕະການຄວ່ຳບາດທີ່ອາເມລິກາເຄີຍມີ ດຽວນີ້ຂໍອ່ອນຂໍຍອມ ຂໍຖອນ. ຣັດເຊຍກໍບອກ ຄັນເພື່ອເສດຖະກິດເຈົ້າຍັງດີຂຶ້ນມາແດ່ໜ້ອຍໜຶ່ງ ຄັນມັນຖອນຫັ້ນນະ ຖອນການຄວ່ຳບາດຫັ້ນນະ ຢຸດກ່ອນ. ຖ້າຟັງເບິ່ງ ຖ້າມື້ໃດມັນແຂງຂຶ້ນມາອີກ ມັນຢາກຕີອີກ ມັນເອົາອັນນັ້ນບຶ້ມມາອີກ ງັບມັນອີກເນາະ. ບໍ່ງັບຢູ່ແຕ່ນີ້ ງັບຮອດອາເມລິກາພຸ້ນ. ສົ່ງໄປໂລດລູກສອນໄຟຫັ້ນ ເອົາມັນຢູ່ພຸ້ນໂລດ. ບັນດາພວກອັນອົບພະຍົບທັງຫຼາຍໄປຢູ່ພຸ້ນ ກໍຊິແມ່ນຕາຕີຕາລ້ານແລ້ວບາດນັ້ນ ຢາກຄືນບ້ານບໍ່ແມ່ນງ່າຍແລ້ວບາດ. ຖ້າເບິ່ງເນາະ ເພາະວ່າດຽວນີ້ເວົ້າຊື່ໆລະ ອາເມລິກາເຮັດຫຍັງບໍ່ໄດ້ແລ້ວ ເວົ້າຫຍັງໃຜກໍບໍ່ຟັງແລ້ວດຽວນີ້ ໃນໂລກອັນນີ້ນີ້ນະ. ຄິດແຕ່ວ່າບໍ່ແມ່ນປະເທດ ກຸ່ມຮູຕີ ບໍ່ແມ່ນປະເທດ ບໍ່ມີອັນ ເຂົາເອີ້ນວ່າກຸ່ມຊື່ໆ ບໍ່ໄດ້ເປັນຜູ້ນຳປະເທດ ບໍ່ໄດ້ອັນຄວບຄຸມປະເທດ ກຸ່ມຮູຕີ ບອກຄວາມດຽວວ່າ ອາເມລິກາ ມຶງຢ່າມາເຂົ້າໃກ້ອ່າວເປີເຊຍ ລຽບຮ້ອຍ. ອາເມລິກາບໍ່ໄດ້ກ້າມາໃກ້ເລີຍເນາະ ບໍ່ກ້າມາໃກ້ເລີຍ. ແຕ່ຄຳເວົ້າຂອງເຂົາພຸ້ນມາໃກ້ນະ ມັນຫຼິ້ນນ້ຳລາຍດຽວນີ້ນະ ນ້ຳຖ້ວມປາກມັນ ສົງຄາມນ້ຳລາຍເນາະ. ອັນນີ້ເຫັນໄດ້ຊັດເຈນແລ້ວເນາະ. ສ່ວນຢູເຄຣນ ຣັດເຊຍກໍຕີໄປຄູ່ມື້ ຍຶດໄປຄູ່ມື້. ອັນນີ້ບໍ່ເວົ້າຮອດຊະ ເພາະວ່າອາເມລິກາມາໃກ້ບໍ່ໄດ້ແລ້ວ ກໍຖືວ່າໝົດ ເບິດຜູ້ສະໜັບສະໜູນ. ເພາະອາເມລິກາເອງກໍຊິຕາຍແລ້ວດຽວນີ້. ຄັນຫຼອນວ່າກູບາຢາກໄປຕີອາເມລິການະ ໝົດແລ້ວ ອາວຸດຢູ່ຫັ້ນບໍ່ມີແລ້ວ ບໍ່ມີແລ້ວ ຕີສະບາຍແລ້ວເນາະ. ມີແຕ່ເຂົາຊິປົບເທົ່ານັ້ນແຫຼະ ກໍຄືອິດສະຣາແອນນັ້ນແຫຼະ ເຫັນບໍ່? ໃນເມື່ອອີຣານທຳລາຍຖິ້ມໝົດທຸກ ທັງຖານທະຫານ ທັງຖານບັນຊາການ ທັງອີ່ຫຍັງຕ່າງໆ ສູນທີ່ທັນສະໄໝທີ່ສຸດໃນການຄວບຄຸມ ສູນ IA ເຂົາເອີ້ນ ຖືກທຳລາຍແລ້ວ ເປັນແນວໃດລະບາດນີ້? ບັນດາທະຫານກໍແລ່ນອອກມາ ຢ່າສູ່ເຮັດ ຢ່າສູ່ຂ້າ ຂ້ອຍບໍ່ຢາກຕາຍ ຂ້ອຍບໍ່ຢາກເປັນຊີ້ນຢູ່ໃນໄສ້ກອກຂອງອັນອາເມລິກາ ຂອງອັນເນທັນຢາຮູເນາະ. ຢາຮູແລ້ວດຽວນີ້ ບໍ່ແມ່ນຢ່າຮູແລ້ວເນາະ. ມັນເປັນແນວນັ້ນ ເພາະຫຍັງ? ການທຳລາຍຂອງອິດສະຣາແອນ ທຳລາຍຈຸດສຳຄັນ ໜຶ່ງ ທ່າເຮືອ ເອົາຖິ້ມເລີຍ ບໍ່ໃຫ້ມັນມີທ່າເຮືອ ບໍ່ໃຫ້ມັນຄ້າຂາຍ ບໍ່ໃຫ້ມັນສົ່ງອາວຸດ. ນີ້ ເດີ່ນບິນ ທຳລາຍຖິ້ມໝົດ ບໍ່ໃຫ້ມັນມີເດີ່ນບິນທະຫານກໍບໍ່ໃຫ້ມີ ເດີ່ນບິນອັນພົນລະເຮືອນກໍບໍ່ໃຫ້ມີ ເພາະມັນເປັນການຂົນສົ່ງອາວຸດ. ປະເທດນ້ອຍໆເນາະ ມັນຊິມີຈັກເດີ່ນບິນຢູ່ຫັ້ນ? ມັນບໍ່ຄືຣັດເຊຍເດ້ ຣັດເຊຍແຜ່ນດິນບັກໃຫຍ່ ມັນເປັນພັນສອງພັນເດີ່ນບິນພຸ້ນ ສະໜຸກລົງແລ້ວບໍ່? ເຈົ້າຊິມີລູກສອນໃສ່ອັນຍິງໄປທຳລາຍປານນັ້ນ ບໍ່ຄືປະເທດນ້ອຍໆ 20,000 ຕາລາງກິໂລແມັດໜຶ່ງ ມັນບໍ່ຮອດແສນຊ້ຳນະ 20,000 ຕາລາງກິໂລແມັດນະ ເຮັດໃດມັນຊິຕ້ານທານໄດ້? ເຂົາຍິງໃສ່ຈຸດດຽວຫັ້ນ ລູກປອມເຂົາບໍ່ໄດ້ອຶດ ເຂົາຍິງໄປໃຫ້ເຈົ້າເອົາຂອງແທ້ອອກມາເນາະ. ສະນັ້ນ ລາຍຈ່າຍມື້ໜຶ່ງໃນການຮັບມືກັບອັນລູກສອນໄຟຂອງອີຣານ 150 ລ້ານໂດລາ. ເອົ້າ ມັນຊິຢູ່ໄດ້ບໍ່ຮອດເດືອນ? ແຕ່ຂະໜາດ 7 ມື້ນີ້ມັນຍັງຊິຕາຍແລ້ວ ພັນລ້ານແລ້ວ ມັນຊິເອົາຫຍັງມາບາດນີ້? ເດືອນໜຶ່ງ 4,000 ລ້ານ ສົມມຸດຄັນຮອດເດືອນ ຮອດປີເດ້ບາດນີ້ ຄູນແລ້ວ 50,000 ລ້ານ ຕາຍໂລດເນາະ. ບາດນີ້ເຈົ້າພັດຢູ່ຈຸ້ມກັນຈັ່ງຊັ້ນ ອີຣານກໍບໍ່ຢາກທຳລາຍດອກ ອັນເຮືອນປະຊາຊົນ. ສະນັ້ນ ອີຣານຈຶ່ງທຳລາຍແຕ່ຈຸດສຳຄັນສຳຄັນ ບ່ອນທີ່ມີຄວາມສຳຄັນທີ່ສຸດ ທຳລາຍຖິ້ມ. ມັນຊິສູນ ອັນນັ້ນ ປະມານູ ສູນຫຍັງກະຢ່າ ທຳລາຍເບິດ ບໍ່ໃຫ້ມັນເຫຼືອຫຍັງນະ ຢູ່ໃນຫັ້ນນະ ໃຫ້ມັນເຫຼືອແຕ່ເຮືອນແຕ່ຊານຫັ້ນ ມັນຊິເຮັດຫຍັງບໍ່ເປັນລະບາດນີ້ ເອົ້າ. ແຕ່ວ່າເນທັນຢາຮູມັນຊິປະກາດແນວໃດກະຢ່າມັນ ໄຊຊະນະບໍ່ໄຊຊະນະກະຢ່າມັນ ບໍ່ຄືເກົ່າແລ້ວ ເບິດແລ້ວ. ເມື່ອກ່ອນຫັ້ນນະ ຖ້າມັນບໍ່ຢຸດ ກະຖືວ່າທາງນີ້ເຂົາກຽມເບິດແຫຼະເນາະ ທັງອັຟການິສຖານ ທັງອັນກອງກຳລັງອັນອິດສະລາມຫຍັງຕ່າງໆ ເຂົາຈະເຂົ້າໄປບຸກອິດສະຣາແອນ ເຂົາຊິເຂົ້າພື້ນດິນເດ້ບາດນີ້ ຫຼັງຈາກທີ່ອີຣານນັ້ນຍິງລູກສອນໄຟເຂົ້າໄປເບິດແຫຼະ ເຂົ້າພື້ນດິນບາດນີ້ ຄັນເຂົ້າພື້ນດິນຊິຮັບມືໄດ້ວ່າເຈົ້າບໍ່ມີຫຍັງແຫຼະ ສູນບັນຊາການກໍບໍ່ມີແລ້ວ ເອົ້າ ລະບົບການຕິດຕາມເຊັນເຊີຫຍັງຕ່າງໆ ທີ່ວ່າເຈົ້າຕິດຕັ້ງທົ່ວປະເທດ ມັນບໍ່ມີແລ້ວ ບໍ່ມີຫຍັງລາຍງານລະ ເຂົາຖືອັນ B40 ຍ່າງເຂົ້າໄປຈົນຈຳ ກໍບໍ່ມີຫຍັງເຕືອນເນາະ ເພາະວ່າທະຫານອິດສະຣາແອນເຂົາຢູ່ດ້ວຍການເຕືອນຂອງສິ່ງທີ່ເຂົາວ່າວິທະຍາສາດເຂົາສູງທີ່ສຸດ ຢູ່ດ້ວຍການເຕືອນ ເຂົາບໍ່ໄດ້ຢູ່ດ້ວຍການນັ່ງເວນຍາມຕ່າງໆນີ້ ເຂົາບໍ່ໄດ້ຢູ່ແນວນັ້ນ ເຂົາຢູ່ດ້ວຍການເຕືອນ. ສະນັ້ນ ຄັນບໍ່ມີສິ່ງເຕືອນ ມັນກໍນອນເສີຍ ເຂົາຈົນເຂົ້າໄປຈຳລົດຖັງພຸ້ນ ເອົາລູກອັນລະເບີດໂຍນເຂົ້າໄປໃນລົດຖັງ ຕາຍເປັນສີ່ເປັນຫ້າ ກໍເປັນແນວນັ້ນເນາະ. ອັນນີ້ເຮັດໃຫ້ຊາວໂລກເຫັນເລີຍບາດນີ້ ອາເມລິກາໝົດນ້ຳຢາ ບໍ່ມີແລ້ວ. ກຸ່ມນາໂຕຄືກັນ ສ້າງອັນປະຊຸມກັນ ຖືວ່າບໍ່ມີຫຍັງເລີຍເນາະ. ຄັນເວົ້າເລື່ອງວ່າຈັດສົ່ງທະຫານໄປຊ່ວຍເຫຼືອອຸກຣາຍນາ ເພື່ອມາຕີກັບຣັດເຊຍ ບໍ່ມີໃຜອອກປາກຈັກຄວາມເລີຍ. ອໍຣບານຍັງອອກມາເວົ້າມື້ເຊົ້ານີ້ເນາະ. ຄັນເວົ້າເລື່ອງປະຕິບັດການຢູ່ໃນອັນອຸກຣາຍນາ ຖາມຫາອາວຸດ ຖາມຫາເງິນ ບໍ່ມີໃຜໃຫ້ເລີຍດຽວນີ້. ປິດປາກໝົດເລີຍ ບັນດາພວກຂະຫຍອງຂະແຫຍງທັງຫຼາຍ ຝຣັ່ງ ອັງກິດ ເຢຍລະມັນ ທີ່ວ່າຂະຫຍອງຂະແຫຍງທີ່ສຸດຢູ່ໃນລະບົບໂຕນີ້ນີ້ ປິດປາກງຽບໝົດ. ມີແຕ່ອໍຣບານຜູ້ດຽວບອກວ່າ ເຮົາບໍ່ຄວນເຂົ້າໄປໃກ້ອີກ. ເລື່ອງມັນເກີດຢູ່ຫັ້ນ ໃຫ້ມັນເກີດຢູ່ຫັ້ນ. ໃຜຊິສູ້ກັບຣັດເຊຍກໍໃຫ້ມັນສູ້. ມັນຢາກຕາຍເນາະ ສູ້ໂລດ ເພາະບໍ່ມີວັນຊະນະ. ອັນນີ້ເຂົາບອກຊັດເຈນແລ້ວ ບໍ່ມີວັນຊະນະ. ສະນັ້ນບັນດາປະເທດເອີຣົບທັງຫຼາຍນີ້ນະ ໃຜຢາກເຮັດ ໄປເລີຍ. ອໍຣບານກໍບອກແນວນັ້ນແຫຼະ ໄປໂລດ ຄັນພວກເຈົ້າຢາກເຈີ. ເພາະຜ່ານມາມັນຕາຍຫຼາຍແລ້ວເດ້ ບໍ່ແມ່ນວ່າໄປຊະນະເຂົາເດ້ ພຽງແຕ່ຫຼິ້ນນ້ຳລາຍຊື່ໆວ່າຊະນະເນາະ ໂດຍທີ່ເອົາຂ່າວມາ. ມື້ນີ້ບໍ່ມີຂ່າວແລ້ວ ບໍ່ມີຂ່າວແລ້ວ ກໍຫັນມາຫຼິ້ນຂ່າວອີຣານ ອີຣານປະລາໄຊ ອີຣານຢຸດຍິງ ອີຣານອັນນັ້ນ ກໍໃຫ້ມັນເວົ້າໄປ ມັນຢາກເວົ້າໃດໃຫ້ມັນເວົ້າໄປເນາະ. ນີ້ ຂ້າພະເຈົ້າເຄີຍເວົ້າແລ້ວວ່າ ເຂົາຫັ້ນນະ ຊາດຕາເວັນຕົກຫັ້ນນະ ບໍ່ມີວັນຊະນະ. ກໍຍັງບອກແລ້ວວ່າໃຫ້ມັນໂຮມໂຕກັນມາໂລດ ເຂົາຖ້າຢູ່ດຽວນີ້ນະເນາະ. ໜ້າສະໜາມຮົບເຂົາຖ້າຢູ່ ຕາຍມື້ລະພັນສອງພັນ ເອົ້າ ເຮັດໃດມັນຊິຊະນະ? ອັນພວກເຮັດໝາຂ່າວໄປກໍຂ່າວໄປໂລດ. ເອົາພາບຂີ້ຕົວະມາເບິ່ງກັນ ມື້ນີ້ທຳລາຍຫັ້ນທຳລາຍນີ້ ຍຶດອັນນັ້ນຍຶດອັນນີ້ໄດ້. ອັນນີ້ເຂົາຮັບໄດ້ແນວນັ້ນເດ້ ເຂົາກໍເຮັດພາບແນວນັ້ນໃຫ້ພວກທີ່ບໍ່ຮັບຄວາມຈິງ ກໍຕ້ອງເອົາພາບທີ່ບໍ່ມີຄວາມຈິງນັ້ນໃຫ້ມັນ. ເຫັນບໍ່? ແຕ່ກີ້ສຳນັກຂ່າວ ຈັກສຳນັກຂ່າວອັນທົ່ວໂລກອັນນີ້ ເວົ້າ ຣັດເຊຍບໍ່ເກີນ 6 ເດືອນ ຈັ່ງຊັ້ນຈັ່ງຊີ້ ເວົ້າ. ມີແຕ່ຂ້າພະເຈົ້າຜູ້ດຽວນີ້ແຫຼະທີ່ມາເວົ້າວ່າ ບໍ່ມີວັນຊະນະ ແລະ ຊາດຕາເວັນຕົກຈະໄດ້ຮັບຄວາມປະລາໄຊ ແລະ ອ່ອນແອ. ມາມື້ນີ້ອ່ອນແອບໍ່? ບໍ່ອ່ອນຈັ່ງໃດ? ທຣຳໂທຫາກາບຕີນປູຕິນ ບອກວ່າໃຫ້ຢຸດ. ບາດແລ້ວມັນໄປອອກຂ່າວມັນວ່າຍ້ອນມັນ ພວນ ຄັນບໍ່ແມ່ນຄຳສັ່ງຂອງປະທານາທິບໍດີປູຕິນນັ້ນນະ ຈ້າງເຂົາບໍ່ສະຫງົບເສິກ. ອີຣານທຳລາຍຕະຫຼອດໂລດ ເພາະວ່າອາວຸດອີຣານມີບໍ່ອຶດ. ຄັນຊິເວົ້າຄວາມຂີ້ຮ້າຍຊະ ຍິງແຕ່ນີ້ຮອດປີ 2030 ກໍຍັງບໍ່ໝົດ ລູກສອນໄຟຫັ້ນ. ອັນນີ້ຍັງບໍ່ໄດ້ນັບຂອງເກົາຫຼີເໜືອເດ້ ຍັງບໍ່ໄດ້ນັບຂອງເກົາຫຼີເໜືອເດ້. ລອງເບິ່ງແມ ຄັນເກົາຫຼີໃຕ້ຢາກເຫັນນະ ຢ້ານມຸ່ນກວ່າອິດສະຣາແອນອີກ ທັງຍີ່ປຸ່ນພ້ອມ. ຄັນຢາກເຮັດ ຢາກເບິ່ງວ່າມັນຊິມີແທ້ບໍ່ ວ່າຮອດ 2030 ບໍ່ໝົດນັ້ນ. ຜູ້ໃດຮູ້ກໍລອງໄປບອກເຂົາແດ່ ລອງໂລດເນາະ. ມັນຊິຮ້າຍກວ່າອັນລະເບີດປະລະມານູຂອງອາເມລິກາຢູ່ຮິໂຣຊິມາກັບອັນນາກາຊາກິ. ແຕ່ເຂົາບໍ່ໃຊ້ຍົນໄປບິນດອກ ເຂົານັ່ງບີບເອົາເນາະ. ມີພຽງພໍທີ່ຈະທຳລາຍທັງເກົາຫຼີໃຕ້ ທັງອັນຍີ່ປຸ່ນຫັ້ນ ມີພຽງພໍ. ສະນັ້ນແຫຼະ ໃຜຢາກຍົວະລະຍົວະໂລດ ຫຼິ້ນໂລດ ສົງຄາມນ້ຳລາຍຢູ່ຫັ້ນເນາະ. ຢູ່ອີຣານເຫັນແລ້ວ ຍິງ 7 ມື້ບໍ່ໄດ້ຢຸດຫັ້ນນະ ຈົນລະບົບປົກປ້ອງນ່ານຟ້າຂອງອາເມລິການະ ເອົາໄປເອົາມາມັນງົງ ບິນຂຶ້ນໄປແລ້ວກໍມາຍິງທຳລາຍຕົວເອງ ບິນຂຶ້ນໄປຍິງທຳລາຍຕົວເອງ ຈັກລູກມັນຍິງທຳລາຍຕົວເອງ ຈົນຊາວອິດສະຣາແອນຖ່າຍພາບໄດ້ ໂອ້ຍ ມັນບໍ່ແມ່ນອີຣານຍິງພ້ອມ ຕົວເອງຍິງຕົວເອງພ້ອມ. ນີ້ອາວຸດທັນສະໄໝມັນນະ ມັນບໍ່ມີບ່ອນໄປ ມັນກໍຍິງຕົວເອງ. ອັນນີ້ຮູ້ບໍ່ເປັນຍ້ອນຫຍັງ? ຍ້ອນນັກວິທະຍາສາດແມ່ນພວກເຫັບໝາ ມີພວກແນວຄິດຂອງເຫັບໝາ ມັນກັບຄືນຫາຕົວເອງ ພວກຄິດລົບເຂົາເອີ້ນເນາະ. ສະນັ້ນມັນກໍລົບ ເປັນອັນນັ້ນ. ສະນັ້ນແຫຼະ ມາທຸກວັນນີ້ເນຍ ມັນເວົ້າເລື່ອງປາກທ້ອງເດ້ບາດນີ້. ສົງຄາມດ້ວຍອາວຸດມັນປະລາໄຊ ແລ້ວມາສົງຄາມເສດຖະກິດ. ຄວາມຄິດເຂົາຫັ້ນຢາກໃຫ້ສົງຄາມເສດຖະກິດນີ້ ຢາກໃຫ້ເສດຖະກິດຂອງຣັດເຊຍອ່ອນແອ. ແຕ່ມາມື້ນີ້ເຂົາເຫັນແລ້ວ ບໍ່ມີບ່ອນໃດອ່ອນເລີຍ. ເບິ່ງກອງປະຊຸມທາງດ້ານເສດຖະກິດຢູ່ໃນຣັດເຊຍ ມາບໍ່ແມ່ນໜ້ອຍ ບໍ່ມາແຕ່ພວກຕາເວັນຕົກຫັ້ນແຫຼະໄປ ເຫຼືອນັ້ນເຂົາມາເບິດ. ມາບໍ່ພໍ ເຂົາເຊັນສັນຍາອີກ ຫຼາຍສະບັບ ຫຼາຍພັນລ້ານ ຫຼາຍໝື່ນຫຼາຍແສນລ້ານນະ ບໍ່ແມ່ນວ່າແຕ່ພັນລ້ານນະເນາະ. ປະເທດໃດເຮັດເປັນໄປເປັນ ແລ້ວແມ່ນໄດ້ເຊັນສັນຍາ ເຮັດເປັນບໍ່ເປັນ ແລ້ວແມ່ນບໍ່ໄດ້ເຊັນ ກໍເທົ່ານັ້ນ. ພວກບໍ່ເປັນນີ້ແມ່ນຫຍັງ? ພວກບໍ່ເປັນນີ້ພວກຂີ້ຢ້ານ. ເພາະວ່າຄັນຊິຕັ້ງໃຈໄປຮ່ວມມື ພັດຢ້ານ ຢ້ານອາເມລິກາເຂກຫົວ ເພາະວ່າອາເມລິກາມັນຄຸມລະບົບຢູ່ເດ້ເນາະ ລະບົບທະນາຄານຫຍັງມັນຄຸມຢູ່ເດ້. ທະນາຄານໂລກຫັ້ນແຫຼະມັນຄຸມ. ໂອ້ ປະເທດນັ້ນເຊັນຣັດເຊຍໄດ້ ເຮັດມັນລະແມ່ຄວ່ຳບາດ. ພວກຂີ້ຢ້ານລະບໍ່ໄດ້ເຊັນຈັກຄົນ ພວກບໍ່ຢ້ານລະແມ່ນໄດ້ເຊັນໝົດເນາະ. ເອົ້າ ຂະໜາດອັນມາລີ 65 ປີພົວພັນມານີ້ ຣັດເຊຍສ້າງຄົນອັນນັກສຶກສາເນາະ ເອີ້ນວິຊາການຫັ້ນແຫຼະ 60,000 ກວ່າ ເຂົາກໍເຮັດມາເທົ່າຄູ່ມື້ນີ້. ເຂົາບໍ່ໄດ້ຢ້ານອາເມລິກາ ເຂົາບອກວ່າເຂົາບໍ່ຢ້ານ ບໍ່ຢ້ານ. ຕໍ່ໄປນີ້ເຈົ້າເຮັດຫຍັງ ເຮັດຫຍັງ ບອກມາເລີຍ ຂ້ອຍຈັດການໃຫ້ເນາະ. ສ່ວນປະເທດຂີ້ຢ້ານ ກໍຖືວ່າບໍ່ມີຫຍັງເກີດເນາະ ບໍ່ມີຫຍັງເກີດ. ແລ້ວກະເວົ້າຊື່ໆນະ ມັນຍັງບໍ່ເປັນລະບົບເລີຍ ເພາະເຮັດບໍ່ໄດ້ເປັນຕາມລະບົບເດ້ເນາະ. ລະບົບຂອງເຂົາ ເຂົາບອກໃຫ້ເຮັດແນວໃດ ແນວໃດ ແນວໃດ ມັນມີໝົດ. ຄັນບໍ່ເຮັດເຂົ້າລະບົບເຂົາລະແມ່ນບໍ່ໄດ້. ຊິໃຜຜູ້ໃດໄປກໍບໍ່ໄດ້ ບໍ່ໄດ້ເຊັນເນາະ ຄັນບໍ່ເຂົ້າລະບົບເຂົາ. ມັນຕ້ອງຢູ່ໃນລະບົບຂອງເຂົາ. ຄັນລະບົບຂອງເຂົາ ບາງເທື່ອຫຼາຍປະເທດຮັບບໍ່ໄດ້ ຍ້ອນຫຍັງ? ຍ້ອນຢ້ານອາເມລິກາ ເພາະວ່າອາໄສກິນນຳເຂົາມາດົນເດ້ເນາະ. ເພື່ອຫຍັງ? ເພື່ອໃຫ້ເຂົາປ່ວນ. ເຂົາຢາກເຮັດໃຫ້ເງິນເຟີ້ ເຂົາກໍເຮັດໄດ້, ເຂົາຢາກເຮັດໃຫ້ເສດຖະກິດລົ້ມຈົມ ເຂົາກໍເຮັດໄດ້. ເພາະວ່າອາເມລິກາມັນຄຸ້ມຄອງ ມັນບໍ່ໄດ້ໃຫ້ປະເທດໃດດອກພັດທະນາ, ມັນເຮັດປ່ວນຢູ່ຫັ້ນແຫຼະ. ບຶດລະເງິນເຟີ້ ບຶດລະເສດຖະກິດລົ້ມ. ການທະຫານມັນເອົາມາ ມັນກໍບໍ່ມາດອກເນາະ. ແຕ່ຄັນມື້ໃດມັນມາແລ້ວ ເສດຖະກິດບໍ່ດີ ຢ່າໄປຄິດວ່າຊິຢູ່ໄດ້ເນາະ. ອັນນີ້ຫຼາຍປະເທດຈຶ່ງຄິດເຫັນ ເປັນຫຍັງອີຣານຈຶ່ງເຂັ້ມແຂງ? ເປັນຫຍັງເກົາຫຼີເໜືອ? ດຽວນີ້ອາເມລິກາບໍ່ກ້າເວົ້າຮອດຊື່ເກົາຫຼີເໜືອ. ລູກສະໝຸນມັນທັງຫຼາຍຫັ້ນນະ ທີ່ມັນເວົ້າວ່າມັນນັ້ນເລີດຫຼູເລີດຫຼາ ມັນຮັ່ງມັນມີຫັ້ນນະ ບໍ່ໄດ້ 1% ຂອງເກົາຫຼີເໜືອ. ເອົາແມ ຄັນແນ່ນະ ຍົກທັບໄປເບິ່ງແມ. ອັນນີ້ບໍ່ແມ່ນເວົ້າໃດເນາະ ເຂົາຫຼິ້ນສົງຄາມນ້ຳລາຍຄູ່ມື້ນີ້ນະ ທັງໆທີ່ປະເທດຕົວເອງນະ ສະລັມເຕັມຢູ່ນະ. ກໍຍັງເວົ້າວ່າຕົວເອງກ້າວ ແມ່ນແລ້ວ ມີຫ້າຫົກຄົນກ້າວໜຶ່ງເນາະ ມັນບໍ່ແມ່ນຄົນເປັນລ້ານກ້າວໄປນຳຄືກັນນັ້ນ. ສະນັ້ນແຫຼະ ອັນນີ້ມັນເຮັດໃຫ້ຫຼາຍປະເທດຫຼຽວເບິ່ງເດ້ບັດນີ້ ຫຼຽວເບິ່ງອີຣານ. ອ້າວ ເຮັດໄດ້ວ່າສູ້ໄດ້? ຂະໜາດອາເມລິກາປະກາດວ່າຊິເຂົ້າຮ່ວມໄດ້ຫັ້ນນະ ອາເມລິກາບອກໄດ້ວ່າມື້ໃດລູກອັນສອນໄຟຕົກໃສ່ອິດສະຣາແອນປັບ ມື້ນັ້ນກູທຳລາຍເລີຍ. ຢູ່ໃສລະ? ມັນນັ່ງຫຳຫົດຢູ່ອັນທຳນຽບຂາວ ອັນທຳນຽບແຫຼ ເຫັນບໍ່? ບໍ່ກ້າເຮົາຕີງ ດຽວນີ້ບໍ່ກ້າເຮົາຕີງ. ຝາກຄວາມນຳເຫັບມາເດີ ໄປບອກໂລດ ບອກຖ້ຳນະ ໄປແມ. ອັນນີ້ມັນເຫັນຊັດເຈນແລ້ວ. ເພາະວ່າຫຍັງ? ວັງກຳແລ້ງບອກມາວ່າ ຖ້ຳນີ້ໂທຫາປູຕິນເປັນ 10 ເທື່ອພຸ້ນ. ປູຕິນກໍບໍ່ຢາກຮັບສາຍດອກ ແຕ່ຄິດວ່າ ມັນກໍເປັນປະທານາທິບໍດີຂອງປະເທດທີ່ເຄີຍຍິ່ງໃຫຍ່ມາ ມື້ນີ້ມັນອ່ອນລະ. ແຕ່ວ່າເຂົາຊິເອົາອັນນີ້ມາໂຊ ຄືອັນພວກເຂົາເຮັດບໍ່? ເອົາມາຂ່າວວ່າ ໂອ້ ຖ້ຳໂທຫາໂຕນັ້ນເທື່ອ ໂຕນີ້ເທື່ອ ທັງກາບທັງໄຫວ້ທັງຫຍັງ ເຂົາບໍ່ເຮັດ ເພາະເຂົາມີຄຸນສົມບັດພໍທີ່ຈະບໍ່ທຳຮ້າຍຄົນອື່ນດ້ວຍອັນນ່າ ການກະທຳຂອງເຂົາທີ່ບໍ່ດີຜ່ານມາ ເຂົາບໍ່ເຮັດ. ແຕ່ຄັນແມ່ນອາເມລິກາແມ່ ຫຼືວ່າລູກນ້ອງອາເມລິກາແມ່ ທີ່ບອກໄດ້ໃສ່ຟັງ ເລຍຫຳອາເມລິກາຢູ່ຫັ້ນນະ ແລ້ວແມ່ນເຂົາພາກັນເອົາຂ່າວໂຕນີ້ອອກ ໂອ້ຍ ສະໜັ່ນເລີຍນະ ໂລກນີ້ສະໜັ່ນເລີຍເນາະ ອີ່ຫຼີ. ຄັນວ່າປະທານາທິບໍດີປູຕິນຫາກໂທໄປຫາອາເມລິກາ ຂໍຢຸດສະຫງົບເສິກ ເຈລະຈາຈັ່ງຊັ້ນຈັ່ງຊີ້ ແມ່ນສະໜັ່ນເລີຍ ໂລກນີ້ສະໜັ່ນເລີຍ ຍິນແຕ່ສຽງເລີຍ ໄປທາງໃດກໍປານຈັກຈັ່ນພຸ້ນແຫຼະເນາະ. ແຕ່ອັນນີ້ຖ້ຳໂທມາ ມັນກໍເລີຍບໍ່ເກີດສຽງສະໜັ່ນ ເພາະຣັດເຊຍບໍ່ສົນໃຈເລື່ອງແນວນີ້ ບໍ່ສົນໃຈ ປະໃຫ້ມັນຮ້ອງຄືຈັກຈັ່ນມາໂລດເນາະ ເປັນແນວນັ້ນ. ສະນັ້ນແຫຼະ ອັນນີ້ແຫຼະ ອັນໜຶ່ງທີ່ເຮັດໃຫ້ອິດທິພົນຂອງອາເມລິກາ ຖືວ່າຕົກຮວບເລີຍ. ກອງທັບອັນດັບໜຶ່ງຂອງໂລກ ທີ່ອັນລູກນ້ອງພາກັນຂະໜານນາມໃຫ້ຫັ້ນນະ ມາມື້ນີ້ເປັນກອງທັບທີ່ບໍ່ເຄີຍຊະນະໃຜໃນໂລກ ຊ້ຳບໍ່ພໍ ຖືກກອງທັບຮູຕີ ຊິໄດ້ຕັ້ງປະເທດໃໝ່ ປະເທດຮູຕີບໍ ຊະນະກອງທັບອາເມລິກາ ບໍ່ກ້າໄປໃກ້ເລີຍ. ຂະໜາດມີຍົນ ຂະໜາດມີຫຍັງ ຮູຕີມີແຕ່ເກີບແຕະກັບອັນປືນອາກາເທົ່ານັ້ນນະ. ເປັນແນວນັ້ນ ເຫັນບໍ່ ປົບຕາຍຈາກອັຟການິສຖານ ເຂົາມີບໍ່ລູກສອນໄຟອັຟການິສຖານ? ບໍ່ມີ. ເຂົາມີບໍ່ຍົນ? ບໍ່ມີ. ເຫັນບໍ່? ສຸດທ້າຍມາເຮັດໃຫ້ວ່າປົບຕາຍໄປ ຖືກຫວ່ານເຂົາ ຖືກສິ່ງທີ່ບໍ່ເຫັນເນາະ ອັນນີ້. ສະນັ້ນ ສົງຄາມເສດຖະກິດມາຕໍ່ມານີ້ ຫຼາຍປະເທດກໍແມ່ນຮ່ວມມືຣັດເຊຍແລ້ວດຽວນີ້. ອາຟຣິການີ້ຫຼາຍປະເທດແລ້ວ ເກືອບ 10 ແລ້ວເນາະ ເຊັນສັນຍາຕະຫຼອດເລີຍນະ. ເຂົາວາງແຜນວາງໝາກວາງຫຍັງຄັກແນ່ ມີແຜນຄັກແນ່ ໄປຜ່ານຄົນຂອງເຂົາທີ່ວ່າເຂົາເຮັດວຽກດ້ານນີ້ ຜ່ານເຂົາແລ້ວ ເຂົາວ່າ ໂອ້ ອັນນີ້ເຫັນດີ ເຫັນດີ ຄົນເຂົາຈຶ່ງຄ່ອຍເອົາໄປນຳສະເໜີ ນຳສະເໜີລັດຖະບານເຂົາປັບ ລັດຖະບານກໍວ່າ ໂອ້ ໂຕນີ້ຕ້ອງໄດ້ປ່ຽນແນວນີ້ ແນວນີ້ ແນວນີ້ ໃຫ້ມັນເຂົ້າກັບລະບົບຂອງເຂົາ. ມັນກໍເປັນນັ່ງປ່ຽນກັນ ລັດຖະບານເຂົາເຮັດແທ້ທຳຈິງ ມັນກໍໄດ້ເນາະ ມັນກໍແກ້ໄຂໄດ້. ແຕ່ຄັນລັດຖະບານໃດມີແຕ່ປາກໄດ້ເວົ້າ ເຮັດແມ້ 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 ມັນກໍໄດ້ແຕ່ເຮັດແມ້ ເຮັດແມ້ ເຮັດແມ້ ແລ້ວກໍແລ້ວ ຈົບເນາະ ບໍ່ໄດ້ຫຍັງ ບໍ່ເກີດຫຍັງ. ອັນນີ້ໝູ່ເພື່ອນຫຼາຍປະເທດເຂົາກໍຖາມມາເນາະ ມັນມີວິທີການເຮັດແນວໃດບໍ່? ມີ ມັນກໍມີເນາະ. ພວກເຈົ້າກໍເຄີຍຮຽນຢູ່ຫັ້ນ ພວກເຈົ້າກໍຢູ່ຫັ້ນ ພວກເຈົ້າກໍຮູ້ລະບົບການເຮັດວຽກຂອງເຂົາຢູ່ຫັ້ນເນາະ. ລັດຖະບານເຂົາເຮັດຫຍັງບໍ່ໄດ້ ຖ້າບໍ່ມີໜ່ວຍງານທີ່ວ່າປະຕິບັດການຂອງເຂົາ. ໜ່ວຍງານປະຕິບັດການຂອງເຂົາຄືໃຜ? ຄືລັດວິສາຫະກິດ. ເຈົ້າເຂົ້າລັດວິສາຫະກິດໄດ້ ຮ່ວມມືເຂົາ ໂອ້ ຂ້ອຍຕ້ອງເຮັດແນວນັ້ນແນວນັ້ນ ປຶກສາຫາລືກັນ ມັນຕ້ອງມີຕົວແທນ ທາງນີ້ແດ່ ທາງນັ້ນແດ່ ເຮັດວຽກນຳກັນ. ລັດວິສາຫະກິດຈຶ່ງນຳສະເໜີກັບລັດຖະບານ ເພາະລັດຖະບານບໍ່ໄດ້ເຮັດທຸລະກິດ ລັດຖະບານເຂົາຄຸ້ມຄອງເນາະ. ຊິໄປຫາປະທານາທິບໍດີປູຕິນບອກວ່າ ຂ້ອຍຢາກເຮັດອັນນີ້ ລາວກໍບອກວ່າ ໄປຫາລັດຖະບານ ມີຄະນະກຳມະການຢູ່ຫັ້ນ ໄປຫາລັດຖະບານ ລັດຖະບານກໍບອກວ່າ ເຈົ້າໄປເຮັດມາ ເຈົ້າຢາກໄດ້ຫຍັງ. ບັດນີ້ເຈົ້າເຮັດໄປ ເຈົ້າຢາກໄດ້ຫຍັງ ເຈົ້າກໍຕ້ອງຮູ້ວ່າພົວພັນກັບໃຜ ເອົາແຜນນຳໃຜ. ຄັນຜູ້ພົວພັນເຂົາກໍບອກວ່າ ໂອ້ ດຽວນີ້ເຮັດໃຫ້ຂ້ອຍແດ່ນີ້ ຂ້ອຍບໍ່ຮູ້ ຂ້ອຍບໍ່ເຄີຍເຮັດ ຂ້ອຍບໍ່ຮູ້ຫຍັງໝົດ ເຂົາກໍເຮັດໃຫ້ເນາະ ຄັນເຂົາຢາກຊ່ວຍ. ສະນັ້ນ ເວລາເຂົາເຮັດໃຫ້ແລ້ວ ເຈົ້າຕ້ອງເຂົ້າໃຈລະບົບຂອງເຂົາ. ຜູ້ປະຕິບັດການບໍ່ເຫັນດີຫັ້ນນະ ລັດຖະບານເຂົາກໍເສີຍໂລດ ຊິເຂົ້າໄປຈຳໂຕໃຜກໍຈຳໂລດເນາະ ເຂົາບໍ່ເຮັດ. ເຂົາຫັ້ນ ຫຼັງຈາກຜູ້ປະຕິບັດການເຮັດແລ້ວເບິດ ເອກະສົມເອກະສານເບິດ ເຂົາໄປກວດເບິ່ງ ມັນຖືກຫຼັກການເບິດ ນັກກົດໝາຍເຂົາກວດເບິ່ງຖືກເບິດ ໂອເຄ ໃຫ້ລັດຖະບານເຊັນໄດ້ແມ່ນບໍ່? ໄດ້ ເຂົາຈຶ່ງຄ່ອຍວ່າ ເອົາມື້ໃດເຊັນສັນຍາ ກໍເທົ່ານັ້ນເນາະ. ສະນັ້ນ ອັນນີ້ແຫຼະ ຫຼາຍປະເທດເຂົາຈຶ່ງເກີດການອັນເຊັນສັນຍາກັນເນາະ ຍ້ອນເຂົາເຮັດໄປຕາມລະບົບ ລະບົບຂອງຝ່າຍ ທີ່ເຈົ້າຢາກໄປຮ່ວມມື. ແຕ່ຈະເອົາລະບົບຂອງປະເທດຕົວເອງ ແລ້ວໄປຢາກຮ່ວມມືກັບເຂົາ ມັນບໍ່ເຂົ້າກັນ ບໍ່ເຂົ້າກັນ. ຄັນລະບົບທາງນັ້ນໄດ້ແລ້ວ ມັນຈຶ່ງມາເວົ້າວ່າ ນັກກົດໝາຍສອງຊາດ ມັນຕ້ອງເບິ່ງໃສ່ລະບຽບການຂອງສອງຊາດ ຖືກກັນບໍ່ ມັນຈຶ່ງເຮັດໄດ້. ຄັນນັກກົດໝາຍຝ່າຍໜຶ່ງວ່າ ໂອ້ ອັນນີ້ປະເທດຂ້ອຍແນວນີ້ບໍ່ໄດ້ ປະເທດເຈົ້າເດ ປະເທດຂ້ອຍ ໂອ້ ໂຕນີ້ມັນຕ້ອງໄດ້ປັບໄດ໋ ຄັນຊັ້ນ ມັນຈຶ່ງຄ່ອຍມີການດັດແກ້ກົດໝາຍ ກັດຫຍັງ ກົດຫຍັງຕ່າງໆ ເພື່ອໃຫ້ມັນສອດຄ່ອງກັນ ເປັນແນວນັ້ນ. ແຕ່ບາດນີ້ບາງປະເທດພັດຖືກລະບົບຂອງອາເມລິກາຄວບຄຸມເກືອບ 100 ເປີເຊັນ ຮ້ອຍນະເນາະ ເພາະວ່າທະນາຄານໂລກ ເວົ້າເລື່ອງເສດຖະກິດ ທະນາຄານໂລກແມ່ນໃຜ? ກໍອາເມລິກາ ເອົາເງິນໂດລາມາເວົ້ານະ. ສະນັ້ນອອກຈາກໂຕນີ້ບໍ່ໄດ້ ກໍຖືວ່າປຶກສາຫາລືລົງຕົວກັນບໍ່ໄດ້ ແລ້ວກໍບໍ່ມີການພົວພັນເນາະ ທາງດ້ານເສດຖະກິດ ມັນຊິເປັນແນວນັ້ນ. ອັນນີ້ແມ່ນລະບົບທີ່ເຂົາເຮັດກັນຢູ່ໃນໂລກອັນນີ້ ດຽວນີ້ມັນໄປແນວນັ້ນ ຮູບແບບນັ້ນ. ມັນຕ້ອງມີໜ່ວຍງານ ຕ້ອງມີທີມງານທີ່ເຮັດວຽກໂຕນີ້ໂດຍສະເພາະ ທີມງານປະສານງານກັນ ເຂົ້າໃຈກັນໝົດແລ້ວ ຕົວເລກເຂົ້າກັນໝົດແລ້ວ ວິທີການເຂົ້າກັນໝົດແລ້ວ ລັດຖະບານຈຶ່ງໄດ້ເຊັນສັນຍາເນາະ ເປັນແນວນັ້ນ. ຄັນວ່າໂຕນີ້ນີ້ນະ ຍັງບໍ່ເປັນລະບຽບຢູ່ນະ ຍັງບໍ່ທັນເຂົ້າກັນ ຍັງບໍ່ໄດ້ລົມກັນນະ ລັດຖະບານເຂົາບໍ່ມີສິດສັ່ງ ມີແຕ່ເຂົາບອກວ່າ ເອົ້າ ໃຫ້ໃຜ ໜ່ວຍງານໃດເຂົາຕັ້ງຂຶ້ນມາແລ້ວ ຄັນບໍ່ໄປພົວພັນເຂົາຈັກສອງສາມເດືອນ ເຂົາກໍວ່າ ອ້າວ ບໍ່ເຮັດຕິ ບໍ່ເຮັດ ເຂົາກໍຍຸບເນາະ ໜ່ວຍງານນັ້ນ ທີ່ວ່າເຂົາຕັ້ງຂຶ້ນມາຄະນະກຳມະການເພື່ອພົວພັນ ເຂົາກໍປະເອົາອອກໄປ. ສູໄປຖາມຄືນເຂົາວ່າ ເອົ້າ ຄືວ່າບໍ່ມີໃຜເຮັດຫຍັງ ແລ້ວກໍຍົກເລີກແລ້ວເດ້ຄະນະນັ້ນ ຄັນຊິເຮັດແທ້ໄດ້ຕັ້ງໃໝ່ເດ້ ເພາະວ່າ ເຫັນບໍ່ ບ້ານເຂົາມັນເປັນແນວນັ້ນເນາະ. ສະນັ້ນບໍ່ແມ່ນວ່າ ໂອ້ ສອງສາມປີຈຶ່ງມາວ່າກັນ ແຕ່ໂຕໃດໄດ້ເຊັນແລ້ວຫັ້ນນະ ເປັນ 100 ປີກໍຍັງເອົາອັນເກົ່າຫັ້ນມາເວົ້າກັນໄດ້ເນາະ ເປັນພັນປີກໍຍັງໄດ້ ຄັນວ່າເຂົາເຮັດແນວນັ້ນ ກົດລະບຽບຂອງເຂົາ. ຄັນໄດ້ເຊັນແລ້ວ ເຖິງຊິປ່ຽນລັດຖະບານເປັນ 100 ຮອບກໍຢ່າເນາະ ເຂົາກໍຍັງເອົາອັນນັ້ນມາເວົ້າ ໂຕທີ່ໄດ້ເຊັນກັນມາເວົ້າ. ສະນັ້ນ ມັນບໍ່ແມ່ນຊິຄືຫຼາຍປະເທດເດ້ ປ່ຽນແປງລັດຖະບານ ລັດຖະປະຫານກັນລຽບຮ້ອຍແລ້ວ ເອົາຫຼັກການໃໝ່ມາເວົ້າ ເຂົາວ່າ ເອົ້າ ເຊັນກັນມື້ນັ້ນເວົ້າແນວນັ້ນເດ້ ຄັນເຈົ້າຊິປ່ຽນໂຕນີ້ ຕ້ອງໄດ້ປ່ຽນກົດໝາຍໃຫ້ມັນເຂົ້າກັນ ນີ້ ເຫັນບໍ່ ຫຼາຍປະເທດນີ້ວ່າ ໄດ້ປ່ຽນໄປປ່ຽນມາ ກົດໝາຍປ່ຽນໄປປ່ຽນມາ ລັດຖະບານນີ້ຂຶ້ນມາ ມາປ່ຽນປັບ ແບບບໍ່ໄດ້ສົນໃຈເລື່ອງສາກົນເນາະ. ບັດມາຮອດມື້ຊິມາເຊັນໂຕນັ້ນຄືນ ເຂົາວ່າ ເອົ້າ ມັນຍັງຄາເດ້ ຄາໂຕນີ້ ໄດ້ເຊັນກັນໄວ້ຢູ່ນີ້ ຕ້ອງຮັບຮູ້ໂຕນີ້ກ່ອນ ຄັນຊິດັດແປງ ຕ້ອງໄດ້ດັດແປງໂຕນີ້ກ່ອນ ສັນຍາເດີມ ແນ່ ມັນກໍໄດ້ກັບມາປ່ຽນກົດໝາຍ ເຮັດແນວນັ້ນ. ອັນນີ້ເນາະ ເວົ້າແທ້ ການປ່ຽນແປງໂຕນີ້ນີ້ແຫຼະ ເຮັດໃຫ້ເສດຖະກິດຂອງໂລກດຽວນີ້ ຝ່າຍຕາເວັນຕົກນີ້ ຖົດຖອຍ ຖົດຖອຍ ເພາະເມື່ອກ່ອນມັນເຄີຍມີການພົວພັນຊຶ່ງກັນແລະກັນເນາະ ບັນດາອຸດສາຫະກຳໃຫຍ່ໆ ໃຫຍ່ໆ ໃຫຍ່ໆ ທີ່ເຮັດເຕັກໂນໂລຊີ ເຮັດຫຍັງຢູ່ຟາກຕາເວັນຕົກນີ້ແມ່ນຫຼາຍເນາະ ຫຼາຍ ແລະ ຣັດເຊຍກໍບໍ່ເຄີຍວ່າຊິຄິດວ່າ ໂອ້ ຕັ້ງແຂ່ງ ໃນເມື່ອມັນຫຼາຍ ລາຄາຖືກ ຂ້ອຍກໍຊື້ເອົາ. ແຕ່ມາມື້ນີ້ມັນໄປບໍ່ລອດ ມັນລົ້ມ ມັນຈົມ ມັນປິດໂຮງງອກໂຮງງານ ປິດອີ່ຫຍັງຕ່າງໆ ພວກເຮົາກໍເລີຍເອົາມາເຮັດເອງກໍມີບາງອັນເນາະ ຣັດເຊຍເຮັດເອງ. ສະນັ້ນບໍ່ງໍ້ ຄຳວ່າບໍ່ງໍ້ເນາະ ຖືວ່າບໍ່ງໍ້ພວກເຈົ້າອີກແລ້ວຕໍ່ໄປ ຂ້ອຍມີທຸກຢ່າງ ເຖິງມັນຊິແພງໜ້ອຍໜຶ່ງກໍແພງ ແຕ່ທຽບໃສ່ເສດຖະກິດຂອງຕາເວັນຕົກ ທີ່ມີອັດຕາເງິນເຟີ້ຂຶ້ນນັ້ນນະ ມັນກໍຍັງຖືກຢູ່ເນາະ ຍັງຖືກຢູ່. ອັນນີ້ເນາະ ສະນັ້ນຕໍ່ໄປນີ້ນະ ຖືວ່າສົງຄາມທາງດ້ານການທະຫານກໍລຽບຮ້ອຍ ສົງຄາມເສດຖະກິດກຳລັງເລີ່ມຕົ້ນບາດນີ້ເນາະ. ຝ່າຍຕາເວັນຕົກນີ້ກໍໂຈມຕີເຂົ້າມາບໍ່ແມ່ນງ່າຍ ເພື່ອເຮັດແນວໃດໃຫ້ທາງຣັດເຊຍນີ້ມີບັນຫາ. ກອງປະຊຸມນາໂຕກໍຍັງເອົາມາດຕະການເສດຖະກິດເຂົ້າມາອີກ 15 16 ມາດຕະການ ແຕ່ວ່າຜູ້ຊິຮັບມາດຕະການຄວ່ຳບາດນີ້ ຫຼາຍປະເທດກໍບໍ່ຢາກຮັບບາດນີ້ ມັນຖືກໂຕເອງເດ້. ຮັບໄປແລ້ວແມ. ແຕ່ກີ້ມີອາເມລິກາບັງຄັບເດ້ວ່າຕ້ອງຮັບ ຕ້ອງຮັບ ດຽວນີ້ເຂົາກໍບໍ່ຢາກຟັງຄວາມອາເມລິກາຄືກັນ ເພາະວ່າອາເມລິກາບໍ່ມີຜົນກະທົບ ພວກໂຕເອງຫັ້ນແຫຼະມີຜົນກະທົບ. ອັນນີ້ ມັນກໍຊິໄດ້ແຕກກັນແລ້ວບາດນີ້ ບໍ່ແຕກບໍ່ໄດ້ບາດນີ້ ຕ້ອງໄດ້ແຕກເນາະ. ສະນັ້ນ ອາເມລິກາເອງມັນກໍເວົ້າເອງແລ້ວ ດຽວນີ້ເສດຖະກິດບໍ່ດີ ທຸກຢ່າງບໍ່ດີແລ້ວ ບໍ່ຄືເກົ່າແລ້ວ ເງິນທີ່ພິມອອກມາກໍບໍ່ມີຜູ້ເອົາແລ້ວ ເຮັດແນວໃດຊິມີຜູ້ເອົາ ກໍໄປເລາະຫາແລ້ວບາດນີ້ ໄປຊອກບີບບີ້ສີໄຟແລ້ວ ປະເທດໃດບໍ່ເອົາບໍ່ໄດ້. ບີບຍີ່ປຸ່ນນີ້ ຍີ່ປຸ່ນກໍຕ້ອງໄດ້ເອົາ ບໍ່ເອົາບໍ່ໄດ້. ເພາະວ່າຍີ່ປຸ່ນນີ້ຊິໄປຕ້ານກັບອາເມລິກາກໍຕ້ານບໍ່ໄດ້ເດ້ເນາະ ຈຳເປັນ. ບີບເກົາຫຼີໃຕ້ ດຽວນີ້ໃຫ້ເກົາຫຼີໃຕ້ນີ້ໃຊ້ ແຕ່ເກົາຫຼີໃຕ້ກໍຊິເອົາໄປຫຍັງ ໄປຊື້ຫຍັງບາດນີ້ ເພາະວ່າສິ່ງທີ່ໂຕເອງຊື້ ໄປຊື້ນຳກຸ່ມບຣິກຄືເກົ່າ. ຄັນກຸ່ມບຣິກບໍ່ເອົາແລ້ວ ຊິເອົາມາຫຍັງບາດນີ້ ປະໄວ້ຢູ່ຫັ້ນ ເອົ້າ ບໍ່ມີຄວາມໝາຍ. ຊ້ຳບໍ່ພໍຊິໄດ້ໃຊ້ໜີ້ອາເມລິກາອີກ ພາະມັນເອົາເງິນມາໄວ້ໃຫ້ ເຈົ້າຕ້ອງໃຊ້ ເຈົ້າຕ້ອງໄດ້ດອກເບ້ຍ ໃຫ້ດອກເບ້ຍບາດນີ້ນະ. ສະນັ້ນໃຜກໍປະຕິເສດເນາະ ທັງເອີຣົບກໍຮູ້ວ່າແຫຼະ ປະຕິເສດແລ້ວບາດນີ້. ສະນັ້ນອາເມລິກາປະເທດດຽວທີ່ພິມເງິນໂດລາ ທີ່ເອົາໄປໃຫ້ໃຜລະເນາະ ໃນເມື່ອອີກກຸ່ມຕັ້ງອົງກອນຂອງຕົນເອງຂຶ້ນ ເປັນທັງທະນາຄານ ເປັນທັງລະບົບເສດຖະກິດ ທາງດ້ານການງອກການເງິນຫຍັງຕ່າງໆ ເປັນເງິນທ້ອງຖິ່ນ ບໍ່ເອົາເງິນໂດລາເນາະ. ຜູ້ໃດເຂົ້າຢູ່ໃນກຸ່ມ ສາມາດເອົາເງິນເຂົ້າມາເປັນຕົວ ເອີ້ນວ່າຫົວໜ່ວຍເງິນນຳກັນໄດ້ເນາະ. ຫຼາຍປະເທດທາງອາຟຣິກາດຽວນີ້ກໍເລີ່ມລະ ເງິນເຂົາກໍເລີ່ມເຄື່ອນໄຫວຢູ່ໃນຫັ້ນແຫຼະ ກັບຣຸບ ກັບຢວນ ກັບຫຍັງ ກໍຖືວ່າເຂົາມີອັດຕາແລກປ່ຽນຂອງເຂົາເນາະ. ທາງອາເມລິກາໃຕ້ຄືກັນ. ສະນັ້ນແຫຼະ ໂຕນີ້ເຮັດໃຫ້ຄົນທັງຫຼາຍໃນໂລກນີ້ເລີ່ມຫາຈຸດຢືນຂອງຕົວເອງເນາະ ຫາຈຸດຢືນເດ້. ເພາະວ່າໃນຕໍ່ໄປນີ້ນະ ປະເທດໃດກໍຕາມທີ່ຢູ່ໃກ້ອົງກອນໂຕນີ້ ຈີນ, ຣັດເຊຍ, ອິນເດຍ ຖ້າວ່າສາມສີ່ປະເທດນີ້ນະ ບໍ່ໃຊ້ເງິນໂດລານະ ປະເທດທີ່ຢູ່ໃກ້ໆນີ້ນະ ມີເງິນໂດລາກໍຖືວ່າບໍ່ມີຄວາມໝາຍ ບໍ່ມີຄວາມໝາຍ. ເຈົ້າຊື້ໄດ້ແຕ່ກັບອາເມລິກາບາດນີ້ ແລ້ວເຈົ້າຄ້າຂາຍກັບອາເມລິກາ ມູນຄ່າມັນເທົ່າໃດເນາະ? ເພາະອາເມລິກາບໍ່ມີຫຍັງ ມີແຕ່ອາວຸດທີ່ມັນຂາຍຜ່ານມາຫັ້ນນະ ເຕັກໂນໂລຊີ. ແຕ່ວ່າດຽວນີ້ທຽບເຕັກໂນໂລຊີ ອາເມລິກາເພິ່ນຫຼຸດເຂົາເປັນ 100 ເທົ່າລະ ບໍ່ທໍ່ເຂົາລະ. ສະນັ້ນມັນກະຫັນປ່ຽນແລ້ວບາດນີ້ ທັງເຕັກໂນໂລຊີບໍ່ທໍ່ເຂົາບໍ່ແລ້ວ ລາຄາພັດແພງອີກ ເຫັນບໍ່? ຂອງທາງນີ້ລາຄາຖືກ. ຕໍ່ໄປນີ້ນະ ທົ່ວໂລກນີ້ນະ ໃຊ້ສິນຄ້າຈີນນີ້ນະ ທີ່ມີຄຸນນະພາບນີ້ ລາຄາຖືກນີ້ ແລ້ວແມ່ນໃຜຊິແຂ່ງ? ເອົ້າ ເຫັບໝາເທົ່ານັ້ນຊິແຂ່ງໄດ້ຫວາ? ຢ່າໄປຄິດ ແມ້ແຕ່ໄຂ່ໜ່ວຍໜຶ່ງກໍຍັງ 1 ໂດລາ 2 ໂດລາແລ້ວ ສ່ວນມັນໄປຜະລິດອັນເຕັກໂນໂລຊີ ອັນນີ້ໄຂ່ນີ້ທຳມະຊາດເດ້ນີ້ ສ່ວນຜະລິດອັນເຕັກໂນໂລຊີຂຶ້ນມາຮອດລະດັບຂອງຈີນ ລະດັບຄວອນຕຳນີ້ນະ ລາຄາຢ້ານແມ່ນລື່ນຂອງຈີນນີ້ຕ້ອງເປັນພັນເທົ່າ. ສະນັ້ນໃຜຊິໄປໃຊ້ມັນເນາະ? ຈັ່ງໃດມັນກໍຍຸບເອງພວກນັ້ນ ມັນເຮັດຫຍັງບໍ່ໄດ້. ເອົາ ຊິບນີ້ນະ ເວົ້າຄູ່ມື້ນີ້ນະ ມັນຢາກໄປລົງທຶນຢູ່ໃສ? ຢູ່ຫວຽດນາມ ລົງແລ້ວບໍ່ລະ? ເຮັດແລ້ວບໍ່ລະ? ເພາະວ່າມັນເປັນອັນລ້າສະໄໝໄປແລ້ວ ມາຮອດຄູ່ມື້ນີ້ ເຕັກໂນໂລຊີໂຕນັ້ນເນາະ. ຈີນເຮັດອອກມາບາດນີ້ມາຫຼາຍອີກ ລະບົບປະຕິບັດການໄວກວ່ານັ້ນອີກ ເປັນພັນສອງພັນເທົ່າ ແລ້ວໃຜຢາກໄປຢາກໃຊ້ໂຕນັ້ນເນາະ? ເປັນດິຈິຕອນຢູ່ ເຂົາລະຄວອນຕຳລະເນາະ. ອັນນີ້ເຄີຍເວົ້າມາຫຼາຍເທື່ອລະ. ສະນັ້ນ ລະບົບເສດຖະກິດມັນກໍຕ້ອງຂຶ້ນກັບລະບົບເຕັກໂນໂລຊີຄືກັນເນາະ. ສະນັ້ນ ປະເທດທີ່ຢູ່ໃກ້ໆ ອ້ອມຂ້າງບັນດາປະເທດອັນທີ່ຢູ່ໃກ້ອັນກຸ່ມບຣິກນີ້ນະ ຕໍ່ໄປນີ້ໃຜຮັກສາໂດລາໄວ້ລະຈົບໂລດເນາະ ຈົບໂລດ. ສະນັ້ນຫຼາຍປະເທດຂ້ຽວເທໂດລາອອກ ຣັດເຊຍກໍຂ້ຽວເທອອກ ເທອອກ ຮັກສາໄວ້ແຕ່ສ່ຳຈຳນວນທີ່ຄ້າຂາຍກັບອາເມລິກາເທົ່ານັ້ນ ເພື່ອບໍ່ໃຫ້ມັນນັ້ນ ເອີ້ນວ່າຕີເງິນໃຫ້ມັນພິລຶກພິນາເນາະ ນັ້ນເນາະ. ເອົາ ບັດນີ້ມາເບິ່ງປະຕິບັດການຢູ່ທາງອັນອຸກຣາຍນາເນາະ ວັນທີ 23 ເປັນຕົ້ນມາເນາະ ຫາວັນທີ 26 ຖືວ່າພາຍໃນອັນ 4 ມື້ນີ້ເນາະ ວັນທີ 23 ນີ້ຂ້າຕາຍໄປທັງໝົດ 1215 ບັກ, ວັນທີ 24 ຂ້າຕາຍໄປ 1125 ບັກ, ວັນທີ 25 ຂ້າຕາຍໄປ 1305 ບັກ ແລ້ວກໍວັນທີ 26 ຂ້າຕາຍໄປ 1415 ບັກ ລວມທັງໝົດ 4 ມື້ນີ້ເນາະ 5060 ບັກ ກໍບໍ່ໄດ້ໜ້ອຍເນາະ. ອັນນີ້ເຮັດໃຫ້ເຫັນຊັດເຈນແລ້ວວ່າ ປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາ ກໍບໍ່ແມ່ນວ່າຢາກເອົາມັນກ້ຽງດອກເນາະ. ຣັດເຊຍກໍຄ່ອຍຕີໄປ ຍ້ອນຫຍັງ? ຍ້ອນວ່າເຫັນກຳລັງຂອງເຂົາຫັ້ນອ່ອນແອແລ້ວເນາະ ຄ່ອຍຍຶດໄປ ຄ່ອຍເຮັດໄປ ເພື່ອໃຫ້ສະພາບການຂອງໂລກນີ້ນະ ມັນບໍ່ມີອັນເວົ້າກັນໄດ້ອີກເນາະ. ຊິຂໍເຈລະຈາ ມັນກໍເຈບໍ່ໄດ້ດຽວນີ້ນະ ເພາະວ່າປະທານາທິບໍດີປູຕິນກໍອອກມາເວົ້າແລ້ວ ການເຈລະຈາມັນເຈໄດ້ ແຕ່ຜູ້ໃດລະຈະເປັນຜູ້ເຊັນສະຫງົບເສິກ? ເພາະວ່າເຊເລັນສກີນີ້ ຕາມກົດໝາຍຂອງອຸກຣາຍນາ ມັນບໍ່ໄດ້ເປັນປະທານາທິບໍດີແລ້ວ. ສະພາກໍຖືວ່າພາຍໃຕ້ການປົກຄອງຂອງປະທານາທິບໍດີທີ່ບໍ່ແມ່ນຕາມກົດໝາຍ, ທຸກຢ່າງຢູ່ໃນປະເທດເປັນສິ່ງທີ່ບໍ່ຖືກກົດໝາຍທັງໝົດ. ສະນັ້ນມັນມີບໍ່ຜູ້ຊິມາເຊັນ? ບໍ່ມີ. ຕາມລັດຖະທຳມະນູນກົດໝາຍຂອງອຸກຣາຍນາ ຕ້ອງມີເລືອກຕັ້ງພາຍໃນ 30 ວັນ. ແຕ່ບັດນີ້ມັນບໍ່ມີເລືອກຕັ້ງມາເດ້ ຫຼາຍແລ້ວເນາະ, ບໍ່ແມ່ນວ່າບໍ່ມີເລືອກຕັ້ງນີ້ຫຼາຍເດືອນຫຼາຍປີແລ້ວ. ສະນັ້ນລະມັນຊິເອົາຫຍັງມາຮັບຮູ້ວ່າຖືກຕ້ອງຕາມກົດໝາຍ? ໃນເມື່ອເຊັນໄປ ຜູ້ໃໝ່ຂຶ້ນມາ ໂອ້ ຂ້ອຍບໍ່ຮັບຮູ້ ອັນນັ້ນມັນຜິດກົດໝາຍ. ຈົບບໍ່? ສະນັ້ນສົງຄາມມັນຈະບໍ່ແລ້ວ. ຄັນບໍ່ແລ້ວແຫຼະ ເຮັດໃດ? ສູ້ຕໍ່ ຕີຕໍ່ເນາະ ຈົນກວ່າປະຊາຊົນຊາວອຸກຣາຍນາໄດ້ຮັບການເລືອກຕັ້ງປະທານາທິບໍດີຄົນໃໝ່ ເລືອກລັດຖະບານໃໝ່ ຈຶ່ງຄ່ອຍມາວ່າກັນ. ຖ້າມື້ໃດຍັງບໍ່ມີລັດຖະບານໃໝ່ ຖືວ່າຈະຕີຕໍ່ໄປທຸກວັນເນາະ. ເພາະອັນນີ້ບໍ່ແມ່ນປະເທດອາເມລິກາ, ອາເມລິກາຈະມາເວົ້າແທນປະຊາຊົນອຸກຣາຍນາບໍ່ໄດ້, ເອີຣົບຈະມາເວົ້າແທນປະຊາຊົນອຸກຣາຍນາບໍ່ໄດ້. ສະນັ້ນ ປະທານາທິບໍດີປູຕິນຈຶ່ງບອກເລີຍວ່າ ສິ່ງນີ້ແມ່ນຕ້ອງເປັນໄປຕາມແນວນີ້ ເພາະອຸກຣາຍນາບໍ່ມີຜູ້ໃດທີ່ມີສິດອຳນາດທີ່ຈະມາເຊັນບອກວ່າຂໍສະຫງົບເສິກເນາະ, ນອກຈາກວ່າມີການເລືອກຕັ້ງແລ້ວ ຄະນະລັດຖະບານທີ່ຖືກຕ້ອງຕາມກົດໝາຍມາເຊັນສັນຍາແມ່ນໄດ້ເນາະ. ອັນນີ້ຖືວ່າປະທານາທິບໍດີປູຕິນບອກແລ້ວເນາະ. ສະນັ້ນ ການສູ້ຮົບ ຖ້າວ່າມັນຍັງມີຕໍ່ຢູ່ໃນຫັ້ນ ພວກຟາດຊິດ ພວກອີ່ຫຍັງຕ່າງໆ ເຮົາຈະປາບ ປາບໄປຈົນກວ່າທີ່ຈະໄດ້ລັດຖະບານໃໝ່. ຄັນບໍ່ມີລັດຖະບານໃໝ່ ກໍຖືວ່າຊິເອົາເຊເລັນສກີມາບອກວ່າເຊັນຮັບຮູ້ອີ່ຫຍັງຕ່າງໆ ຂ້ອຍບໍ່ຮັບຮູ້ເນາະ. ເປັນແນວນັ້ນ. ສະນັ້ນມັນຈະບໍ່ມີການເຊັນສັນຍາສະຫງົບເສິກ. ໃນເມື່ອມັນບໍ່ມີກໍຈຳເປັນແຫຼະ ຕີຕໍ່. ຖ້າວ່າຝຣັ່ງ, ອັງກິດ, ເຢຍລະມັນ ແລະ ສະຫະພາບເອີຣົບຢາກຕີກໍເຊີນເນາະ. ອັນນີ້ເວົ້າແຈ້ງເລີຍ ເຊີນໂລດ ຂົນມາໂລດ. ໄປບັງຄັບເອົາຄືອຸກຣາຍນາ ມັນໄປນັ່ງຂີ້ຢູ່ປ່າ ເພິ່ນກໍຈັບດຽວນີ້ນະ. ວ່າແຕ່ເຫັນນະ ບໍ່ທັນແລ້ວຊ້ຳຂີ້ຫັ້ນນະ ຈັບເອົາຂຶ້ນລົດ ສົ່ງໄປແນວໜ້າ. ເອີຣົບຢາກເຮັດແນວນັ້ນກໍຕາມໃຈເນາະ ຢາກເຮັດແນວນັ້ນກໍຕາມໃຈ. ເພາະວ່າຜ່ານມາຖືກກອງທັບແດງປາບມາຫຼາຍແລ້ວ. ຄັນຍັງບໍ່ພໍ ຢາກເຮັດຕື່ມ ເຊີນເນາະ. ອັນນີ້ບໍ່ໄດ້ແມ່ນອັນນັ້ນເດ້ ທາງອາຊີນີ້ຢາກເລີ່ມກໍເລີ່ມໂລດ ຍີ່ປຸ່ນບໍ ເກົາຫຼີໃຕ້ບໍ ອີ່ຫຍັງຕ່າງໆນີ້ ຢາກເລີ່ມກໍເຊີນເນາະ. ເພາະວ່າຟັງຄວາມອາເມລິກາໝົດແລ້ວເດ້ ຜູ້ໃດກໍຍອມຮັບໃຊ້ອາເມລິກາເດ້ ອາເມລິກາສັ່ງກໍໄດ້ເຮັດແຫຼະ. ອັນນີ້ມັນເປັນອັນນັ້ນ. ເອົາມາເບິ່ງຕົວເລກບາດນີ້ເນາະ ການທຳລາຍພາຫະນະ ເຕັກນອກເຕັກນິກຫຍັງຕ່າງໆເນາະ ມາຮອດມື້ວັນທີ 26 ເດືອນ 6 2025 ນີ້ເນາະ ຍິງຍົນຮົບໄປທັງໝົດ 663 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 65,677 ລຳ, ທຳລາຍລົດລູກສອນ ຖານຍິງລູກສອນ 612 ຊຸດ, ທຳລາຍລົດຕັງ ຍານກໍ່ສູ້ຮົບຕ່າງໆ 24,050 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,572 ຄັນ, ທຳລາຍປືນໃຫຍ່ປືນຄົກໜ້າດິນທັງໝົດ 26,646 ຊຸດ ແລ້ວກໍທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 37,320 ຊຸດເນາະ. ກໍຖືວ່າເປັນອັນນັ້ນ. ມື້ໜ້າມີຫຍັງຈະເວົ້າສູ່ຟັງໃໝ່ເນາະ ເພາະວ່າຫາເວລາໄດ້ມາເວົ້ານີ້ເນາະ ກໍໄດ້ຫາເວລາໜ້ອຍໜຶ່ງ. ເອົາ ຂໍໃຫ້ທຸກທ່ານໂຊກດີ.